ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດທີຣາມິຊູເນາະ, ເປັນຂອງຫວານຂອງອີຕາລຽນ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາຕຽມນ້ຳກາເຟທີ່ເຮົາຊິຊຸບຂະໜົມເນາະ. ຖ້າຫາກວ່າຜູ້ໃດບໍ່ກິນກາເຟ ກໍໃສ່ເປັນກາກາໂອກໍໄດ້ເນາະ ຫຼືວ່າເປັນນູເຕລລາ ຫຼືວ່າໂຊໂກລາກໍໄດ້ ແລ້ວແຕ່ລົດຊາດເຮົາມັກເຮົາກິນເນາະ. ຫຼັງຈາກນັ້ນເຮົາກໍປະໄວ້ໃຫ້ກາເຟມັນເຢັນເນາະ. ຂັ້ນຕອນຕໍ່ໄປເຮົາກໍຊິມາຕຽມປະເພດຄຣີມເນາະ. ສຳລັບເຮັດແຄຣມ ເຮົາກໍຊິມີໄຂ່ເນາະ, ໄຂ່ໄກ່ເດີ ຫົກໜ່ວຍ. ເຮົາຈະແຍກໄຂ່ຂາວກັບໄຂ່ແດງເນາະ. ໄຂ່ນີ້ເຮົາຕ້ອງເອົາໄຂ່ອຸນຫະພູມຫ້ອງເດີພີ່ນ້ອງ. ຂັ້ນຕອນຕໍ່ໄປກໍຊິໃສ່ນ້ຳຕານລົງໄປ. ນ້ຳຕານນີ້ໃສ່ 150 ກຣາມເດີ, ມັກຫວານເພີ່ມເອົາເນາະ, ບໍ່ມັກຫວານກໍຫຼຸດໄດ້. ຂັ້ນຕອນຕໍ່ໄປເຮົາກໍຊິຕີເນາະ, ຕີໃຫ້ນ້ຳຕານກັບໄຂ່ແດງມັນເປັນສີຄຣີມສີຂາວນະພີ່ນ້ອງ. ເດ້ພີ່ນ້ອງ, ຕີໃຫ້ນ້ຳຕານກັບໄຂ່ມັນເປັນສີເນື້ອຄຣີມແບບນີ້ໄດ້ແລ້ວ. ຕໍ່ໄປເຮົາກໍຊິໃສ່ແຄຣມມາສຄາໂປນລົງໄປເນາະ. ແຄຣມມາສຄາໂປນນີ້ຂ້ອຍໃສ່ 500 ກຣາມເດີ, ຊິເອົາຍີ່ຫໍ້ອີ່ຫຍັງກໍໄດ້ເດີ. ໃສ່ແຄຣມລົງໄປ ເຮົາກໍເອົາຈອງຄົນແບບນີ້ເນາະ ໃຫ້ແຄຣມມາສຄາໂປນກັບໄຂ່ແດງມັນເຂົ້າກັນດີເນາະ ປະມານນີ້. ຫຼັງຈາກນັ້ນເຮົາກໍຊິຕີໃຫ້ມັນເປັນເນື້ອດຽວກັນ. ສຳຄັນເວລາເຮົາຕີຄຣີມ ຖ້າວ່າເຮົາຕີດົນໂພດ ຄຣີມມັນກໍຊິກາຍເປັນນ້ຳເນາະ. ຖ້າວ່າເຮົາຕີຄຣີມບໍ່ໄດ້ ຄຣີມເຮົາກໍຊິກາຍເປັນນ້ຳຄືກັນພີ່ນ້ອງ. ສະນັ້ນຂັ້ນຕອນນີ້ມັນຈະຍາກໜ້ອຍໜຶ່ງເນາະ. ຂະໜາດແມ່ຂ້ອຍເຮັດຕະຫຼອດ ບາງທີກໍພາດນະພີ່ນ້ອງ, ບາງທີມັນກໍຊິມີນ້ຳຫຼາຍເນາະ. ສະນັ້ນເຮົາຕ້ອງຕີໃຫ້ຄຣີມມັນເປັນເນື້ອດຽວກັນ ໃຫ້ມັນນຽນແໜ້ນແບບນີ້ເນາະ. ແຕ່ວ່າສຳຄັນແຄຣມມາສຄາໂປນ ກ່ອນທີ່ເຮົາຈະໄປຕີເນາະ ເຮົາຕ້ອງແຊ່ເຢັນໄວ້ໃຫ້ມັນເຢັນສະໜິດນະພີ່ນ້ອງ. ເຮົາຈະຕີໃຫ້ຄຣີມກັບໄຂ່ແດງມັນເປັນເນື້ອດຽວກັນແບບນີ້ເນາະ ຖືວ່າໄດ້ແລ້ວ. ຫຼັງຈາກນັ້ນເຮົາເອົາເຂົ້າໄວ້ໃນຕູ້ເຢັນໄວ້ເນາະ. ຂັ້ນຕອນຕໍ່ໄປເຮົາກໍຊິຕີໄຂ່ຂາວ. ໂຕນີ້ກໍຊິແມ່ນໄຂ່ຂາວທີ່ເຮົາແຍກໄວ້ເມື່ອກີ້ເນາະ ຫົກໜ່ວຍເດີ. ໃສ່ນ້ຳຕານລົງໄປ. ນ້ຳຕານນີ້ເຮົາຊິແບ່ງໃຫ້ໃສ່ສອງເທື່ອເນາະ. ນ້ຳຕານນີ້ໃສ່ 20 ກຣາມເດີ ແລ້ວກໍຕີຈົນວ່າໄຂ່ຂາວມັນຟູຂຶ້ນເນາະ. ໄຂ່ຂາວນີ້ເຮົາຕ້ອງໄວ້ໃນອຸນຫະພູມນອກຫ້ອງເດີພີ່ນ້ອງ, ບໍ່ຕ້ອງເອົາເຂົ້າໄວ້ໃນຕູ້ເຢັນ. ເວລາເຮົາຕີໄຂ່ຂາວມັນຈຶ່ງຟູຂຶ້ນໄວເນາະ. ເຫັນບໍ່ພີ່ນ້ອງ, ໃນເມື່ອເຮົາຕີໄຂ່ຂາວມັນເລີ່ມເປັນຟອດແບບນີ້ ເຮົາກໍຊິທະຍອຍໃສ່ນ້ຳຕານທີ່ເຮົາຈົ່ງໄວ້ເມື່ອກີ້ລົງໄປເນາະ, ໃສ່ລົງໄປໝົດເລີຍ ແລ້ວກໍຕີໄປໃຫ້ໄຂ່ມັນນຽນ. ເດ້ພີ່ນ້ອງ, ຕີໄດ້ປະມານນີ້ໄດ້ແລ້ວ ເຫັນບໍ່? ເນື້ອໄຂ່ມັນກໍຊິນຽນແບບນີ້, ບໍ່ຕ້ອງຕີດົນເດີພີ່ນ້ອງ, ຕີດົນຫຼາຍມັນກໍຊິກາຍເປັນນ້ຳນະ, ເຫັນບໍ່? ປະມານນີ້ໄດ້ແລ້ວເນາະ. ຫຼັງຈາກນັ້ນເຮົາກໍຊິເອົາໄຂ່ຂາວທີ່ເຮົາຕີໄວ້ເມື່ອກີ້ເນາະ ໄປປະສົມໃສ່ກັບຄຣີມທີ່ເຮົາຕຽມໄວ້ເມື່ອກີ້ນີ້ເນາະ, ປະສົມໃສ່ກັນແບບນີ້ພີ່ນ້ອງ, ຄົນຈົກທັງກົ້ນ ແລ້ວກໍຂຶ້ນມາແບບນີ້ເນາະ, ຄົນໄປຄົນມາໃຫ້ຄຣີມມັນເຂົ້າກັນດີ. ສູດນີ້ຂ້ອຍຈະບໍ່ໃສ່ວິບປິງຄຣີມເນາະ, ຂ້ອຍໃສ່ແຕ່ໄຂ່. ບາງສູດເພິ່ນກໍຊິໃສ່ວິບປິງຄຣີມລົງໄປນຳ, ແຕ່ວ່າຄັນແມ່ນສູດແທ້ໆ ເຂົາຈະບໍ່ໃສ່ຄຣີມເດ້ພີ່ນ້ອງ, ເຂົາຈະໃສ່ແຕ່ໄຂ່ຂາວ. ປະສົມໄປເລື້ອຍໆຈົນມັນໝົດເດ້ພີ່ນ້ອງ. ໃນເມື່ອເຮົາປະສົມຄຣີມມັນໄດ້ດີແລ້ວ ບັດນີ້ໄດ້ແລ້ວເນາະ, ເຮົາກໍຊິໄປຕຽມໃສ່ໃນຖາດເລີຍ. ຂັ້ນຕອນຕໍ່ໄປເຮົາກໍຊິເອົາຂະໜົມໂຕນີ້ພີ່ນ້ອງ, ບໍ່ຮູ້ບ້ານເຮົາເຂົາເອີ້ນຂະໜົມຫຍັງເນາະ, ເອົາໄປຊຸບໃສ່ກັບກາເຟທີ່ເຮົາຕຽມໄວ້ເມື່ອກີ້ເນາະ, ປະມານນີ້. ເອົາຂຶ້ນໄດ້ແລ້ວພີ່ນ້ອງ, ບໍ່ຕ້ອງໃຫ້ມັນເປື່ອຍຫຼາຍເນາະ. ຫຼັງຈາກນັ້ນກໍໃສ່ແຄຣມທີ່ເຮົາຕຽມໄວ້ເມື່ອກີ້ລົງໄປເນາະ, ເອົາຈອງແບບນີ້ລາດໄປໃຫ້ມັນພຽງ ໃຫ້ມັນສະເໝີກັນເນາະ. ຂັ້ນຕອນນີ້ຜູ້ໃດຢາກໃສ່ໝາກໄມ້ນະ, ໃສ່ສະຕໍເບີຣີ ຫຼືວ່າໃສ່ໝາກມ່ວງສຸກກໍສາມາດໃສ່ໄດ້ເນາະ. ຂ້ອຍຈະຂູດຊັອກໂກແລັດລົງໄປພີ່ນ້ອງ, ຜູ້ໃດບໍ່ມັກບໍ່ໃສ່ກໍໄດ້ເນາະ, ແຊບຄືກັນເດ້. ຫຼັງຈາກນັ້ນກໍຊິໃສ່ຂະໜົມລົງໄປອີກເນາະ, ເຮັດຄືເກົ່າແບບເກົ່າພີ່ນ້ອງ, ໄປຊຸບກາເຟ ແລ້ວກໍໄປວາງໃສ່ແບບນີ້ເນາະ, ແລ້ວກໍໃສ່ຄຣີມລົງໄປ ພໍດີເລີຍ ພິມຂ້ອຍໄດ້ແລ້ວ. ຫຼັງຈາກນັ້ນເຮົາກໍຊິເອົາຝາປິດໄວ້ແບບນີ້ເນາະ, ແລ້ວກໍເອົາເຂົ້າໄວ້ໃນຕູ້ເຢັນ, ປະໄວ້ໃນຕູ້ເຢັນຄືນໜຶ່ງເນາະ, ມັນຈຶ່ງແຊບພີ່ນ້ອງ. ໃນເມື່ອເຮົາປະໄວ້ໃນຕູ້ເຢັນຄືນໜຶ່ງພີ່ນ້ອງ, ເຫັນບໍ່? ມັນກໍຊິແກ່ນແໜ້ນແບບນີ້ເນາະ. ຫຼັງຈາກນັ້ນເຮົາກໍຊິໂຮຍກາກາໂອລົງໄປ. ກາກາໂອນີ້ຂ້ອຍໃສ່ລົດຈືດເດີພີ່ນ້ອງ, ບໍ່ໄດ້ມີນ້ຳຕານ, ໃສ່ໃຫ້ມັນທົ່ວເຖິງເນາະ. ຜູ້ໃດບໍ່ມັກບໍ່ຕ້ອງໃສ່ກໍໄດ້, ແຕ່ວ່າສູດແທ້ໆ ເຂົາຈະໂຮຍໃສ່ແບບນີ້ເນາະ. ໃນເມື່ອເຮົາໃສ່ກາກາໂອແລ້ວຮຽບຮ້ອຍ, ບັດນີ້ເຮົາກໍຊິຕັດເນາະ, ຕັດເຮັດຕອນໃຫຍ່ຕອນນ້ອຍກໍແລ້ວແຕ່ເດີ. ນີ້ພ້ອມເສີບບັດນີ້ ຮຽບຮ້ອຍພີ່ນ້ອງ. ເບິ່ງສີສັນໜ້າຕາກໍຊິປະມານນີ້ເນາະ. ເຮັດກິນຍາມອາກາດຮ້ອນແຮງຄັກແຮງແຊບພີ່ນ້ອງ, ຄືເຮົາກິນກະແລັມເລີຍ, ຫວານກຳລັງພໍດີ, ແຊບຄັກ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ, ຖືກໃຈກໍກົດແຊໃຫ້ແດ່ເດີ.